ສະບາຍດີທ່ານຜູ້ຊົມ ສະບາຍດີເຊົ້າຂອງວັນທີ 27 ມີນາ 2026 ຖືວ່າມື້ນີ້ມີຂ່າວດ່ວນ ແລະກະເປັນຂ່າວທີ່ກຳລັງຮ້ອນແຮງໃຫ້ຄວາມສົນໃຈ ກ່ຽວກັບເລື່ອງຂ່າວໆນີ້ ໂດຍສະເພາະແມ່ນຄວາມສົນໃຈຈາກສື່ສັງຄົມອອນລາຍ ແລະກະຜູ້ທີ່ເຂົ້າເບິ່ງຕ່າງໆເນາະ ເຈົ້າທ່ານຜູ້ຊົມ ໂດຍແມ່ນວ່າໄດ້ເນັ້ນໜັກກ່ຽວກັບເລື່ອງໃຫ້ຄວາມສຳຄັນໃນການທີ່ເພິ່ນຈະມີການຄົ້ນຄວ້າປ່ຽນຊື່ນະຄອນປາກເຊ ໃຫ້ມາເປັນນະຄອນຄຳໄຕສີພັນດອນ. ເມື່ອຂ່າວໆນີ້ຖືກເປີດເຜີຍຂຶ້ນ ຜູ້ຄົນກໍໃຫ້ຄວາມສົນໃຈເປັນຈຳນວນຫຼວງຫຼາຍ. ເຈົ້າ ໂດຍໃນລະອຽດກ່ຽວກັບຂ່າວໆ ເພິ່ນໄດ້ລະບຸວ່າ ຄົ້ນຄວ້າຈະປ່ຽນຊື່ນະຄອນປາກເຊໃຫ້ມາເປັນນະຄອນຄຳໄຕສີພັນດອນ. ເຈົ້າ ກ່ອນອື່ນໝົດ ກ່ອນເຮົາຈະໄປເບິ່ງເນື້ອໃນຂອງຂ່າວໆນັ້ນ ເຮົາມາຮູ້ກ່ຽວກັບເມືອງປາກເຊກັນກ່ອນເດ້ເຈົ້າທ່ານຜູ້ຊົມ. ເມືອງປາກເຊ ຫຼືວ່ານະຄອນປາກເຊນີ້ ຖືວ່າເປັນເມືອງເອກຂອງແຂວງຈຳປາສັກ, ມີສະຖານທີ່ຕັ້ງກວມເອົາທັງປາກເຊໂດນທີ່ປ່ອງໃສ່ແມ່ນ້ຳຂອງ, ມີເນື້ອທີ່ 180 ກິໂລແມັດ, ມີປະຊາກອນ 87,000 ຄົນ ໃນປີ 2022 ຂໍ້ມູນນີ້ເຈົ້າທ່ານຜູ້ຊົມ ຍັງບໍ່ທັນໄດ້ຖືກອັບເດດມາຮອດປີ 2025 ແນ່ນອນອາດຈະເພີ່ມຂຶ້ນຫຼາຍ ແຕ່ວ່າເຮົາບໍ່ທັນມີເນື້ອໃນລາຍລະອຽດຄົບຖ້ວນກ່ຽວກັບວ່າເພີ່ມຂຶ້ນຈຳນວນເທົ່າໃດເນາະເຈົ້າ. ສະນັ້ນເຮົາມາເບິ່ງຂໍ້ມູນເກົ່ານີ້ຕື່ມ. ສ່ວນວ່າທິດເໜືອນີ້ແມ່ນຕິດກັບເມືອງຊະນະສົມບູນ, ສ່ວນວ່າທິດຕາເວັນອອກຕິດກັບເມືອງບາຈຽງຈະເລີນສຸກ, ທິດໃຕ້ແມ່ນຕິດກັບເມືອງປະທຸມພອນ ແລະກະທິດຕາເວັນຕົກຕິດກັບແມ່ນ້ຳຂອງ. ເມືອງປາກເຊ ຫຼືວ່ານະຄອນປາກເຊ ຖືກສ້າງຕັ້ງຂຶ້ນໃນປີ 1909 ໂດຍແມ່ນຈັກກະພັດຝຣັ່ງ ແລະເປັນເມືອງເອກຂອງແຂວງຈຳປາສັກໃນປີຕໍ່ມາ, ແທນທີ່ເມືອງໂພນທອງ ແລະເມືອງຈຳປາສັກ. ປະກອບມີ 42 ບ້ານ. ເນື່ອງຈາກຢູ່ໃຕ້ການປົກຄອງຂອງຝຣັ່ງ, ເມືອງປາກເຊໃນສະໄໝນັ້ນຖືວ່າເປັນເມືອງຍຸດທະສາດສຳຄັນ ແລະກະເປັນສູນກາງຄວບຄຸມພາກໃຕ້ຂອງຝຣັ່ງ, ຂອງລາວຝຣັ່ງ. ດັ່ງນັ້ນ ປາກເຊໃນມື້ນີ້ຍັງຄົງມີຮອຍເລື່ອງລາວແບບເອີຣົບຢູ່, ໂດຍສະເພາະແມ່ນຕຶກເກົ່າທີ່ເປັນຈຸດທີ່ດຶງດູດນັກທ່ອງທ່ຽວໄດ້ພໍສົມຄວນ. ປາກເຊຍັງຂຶ້ນຊື່ດ້ວຍຄວາມເປັນເອກະລັກ ແລະກະມີຄວາມງາມແບບສະໄຕເອີຣົບປະສົມປະສານ, ຈຶ່ງຖືກເລືອກເປັນສະຖານທີ່ຖ່າຍຮູບເງົາດັງ ຊື່ວ່າສະບາຍດີຫຼວງພະບາງ. ເປັນຮູບເງົາສະບາຍດີຫຼວງພະບາງ ແລະສະບາຍດີສອງ ບໍ່ມີຄຳຕອບຈາກປາກເຊ ປະມານນັ້ນເຈົ້າ. ສ່ວນວ່າສະຖານທີ່ທ່ອງທ່ຽວທີ່ສຳຄັນນີ້ກໍມີທີ່ທາງອະດີດພະລາຊະວັງສະເດັດບຸນອູ້ມ, ໂຮງແຮມຈຳປາສັກພາເລດ ໄດ້ມີການສ້າງຕັ້ງຂຶ້ນໃນປີ 1963 ຫາ 1965. ວັດພະບາດເກົ່າແກ່ທີ່ສຸດ ອາຍຸ 110 ປີ, ມີວັດຫຼວງ, ບ້ານແກ້ວສຳພັນ ຫຼືວ່າຕະຫຼາດແກ້ວສຳພັນ, ແຄມຂອງ, ຈຸດຊົມຕາເວັນຕົກ. ແລະສ່ວນວ່າຈຸດເດັ່ນນີ້ແມ່ນຢູ່ທີ່ສົບເຊ, ຖືວ່າເປັນບ່ອນຈົບກັນຂອງນ້ຳຂອງ ແລະກະນ້ຳເຊໂດນ, ມີນ້ຳສອງສີ, ມີສະຖາປັດຕະຍະກຳເອີຣົບເກົ່າແກ່, ອາຫານພື້ນເມືອງເຊັ່ນວ່າສົ້ມປາ, ມີກ້ອຍປາ, ຕະຫຼາດລາວເຮືອງ, ນິຍົມຊື້ເຄື່ອງຫັດຖະກຳ, ນ້ຳຕົກຕາດຜາສ້ວມ ຫ່າງຈາກນະຄອນປາກເຊໄປທາງທິດໃຕ້ຕື່ມອີກ 40 ກິໂລແມັດ ແລະກະບ້ານສະພາຍ ຫ່າງຈາກຕົວເມືອງນະຄອນປາກເຊປະມານ 10 ກິໂລແມັດ. ເຈົ້າ ນີ້ຖືວ່າເປັນຂໍ້ມູນຄ່າວໆ ເຈົ້າທ່ານຜູ້ຊົມ. ມາເບິ່ງກ່ຽວກັບລາຍລະອຽດໃນການທີ່ເພິ່ນຈະປ່ຽນຊື່ຈາກນະຄອນປາກເຊ ມາເປັນນະຄອນຄຳໄຕສີພັນດອນກັນຕື່ມ. ເຈົ້າ ຕ້ອງຂໍອະນຸຍາດຊິບໍ່ຂັດຈອດເນາະ ເນື່ອງຈາກວ່າຢາກໃຫ້ທ່ານຜູ້ຊົມໄດ້ຮູ້ລາຍລະອຽດທັງໝົດຂອງແຈ້ງການຂອງເພິ່ນ. ກໍຄືເພິ່ນແຈ້ງມາຈາກທາງຄະນະຈັດຕັ້ງສູນກາງພັກ ເລກທີ 521 ທັບ ຄຈສພ ນະຄອນຫຼວງວຽງຈັນ ລົງວັນທີ 24 ມີນາ 2026 ຍັງບໍ່ດົນເນາະເຈົ້າທ່ານຜູ້ຊົມ ເພິ່ນແຈ້ງອອກມານີ້ ໂດຍທີ່ເພິ່ນໄດ້ແຈ້ງການເຖິງສະຫາຍເລຂາຄະນະພັກ ປະທານຄະນະກຳມະການປົກຄອງແຂວງຈຳປາສັກ ເລື່ອງການຄົ້ນຄວ້າປ່ຽນຊື່ນະຄອນປາກເຊ ໃຫ້ມາເປັນນະຄອນຄຳໄຕສີພັນດອນ. ອີງຕາມມະຕິຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 28 ທັບ ຄຈສພ ລົງວັນທີ 01 ຕຸລາ 2025. ອີງຕາມບົດບັນທຶກກອງປະຊຸມປຶກສາຫາລືກ່ຽວກັບການຄົ້ນຄວ້າສິ່ງທີ່ຄວນກຳນົດອະນຸສອນສະຖານໃຫ້ແກ່ປະທານຄຳໄຕ ສີພັນດອນ ໃນວັນທີ 20 ກຸມພາ 2026. ອີງຕາມບົດລາຍງານການຄົ້ນຄວ້າການປ່ຽນຊື່ນະຄອນປາກເຊ ເປັນນະຄອນຄຳໄຕ ສີພັນດອນ ຂອງກົມການປົກຄອງທ້ອງຖິ່ນ ສະບັບເລກທີ 75/ປທ ລົງວັນທີ 23 ມີນາ 2026 ເພື່ອເຮັດໃຫ້ການປ່ຽນຊື່ນະຄອນດຳເນີນໄປຢ່າງຖືກຕ້ອງຕາມກົດໝາຍ ແລະ ສອດຄ່ອງກັບນິຕິກຳທີ່ກ່ຽວຂ້ອງ, ທາງຄະນະຈັດຕັ້ງສູນກາງພັກ ຂໍຖືເປັນກຽດແຈ້ງມາຍັງສະຫາຍເລຂາຄະນະພັກ, ປະທານຄະນະກຳມະການປົກຄອງແຂວງຈຳປາສັກ ໃຫ້ປະຕິບັດຕາມຂັ້ນຕອນດັ່ງລຸ່ມນີ້, ດັ່ງນີ້ເນາະ. ໜຶ່ງ, ປະທານຄະນະກຳມະການປົກຄອງແຂວງຈຳປາສັກ ອອກຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບ ເພື່ອກະກຽມຮອບດ້ານໃນການປ່ຽນຊື່ນະຄອນປາກເຊເປັນນະຄອນຄຳໄຕສີພັນດອນ. ສອງ, ກະກຽມເອກະສານ ແລະ ຂໍ້ມູນຕ່າງໆທີ່ຈຳເປັນເພື່ອຮ່າງບົດວິພາກໃນການປ່ຽນຊື່ນະຄອນ. ສາມ, ປະທານຄະນະກຳມະການປົກຄອງແຂວງຈຳປາສັກ ສະເໜີການປ່ຽນຊື່ນະຄອນຕໍ່ສະພາປະຊາຊົນແຂວງຈຳປາສັກ ເພື່ອພິຈາລະນາຮັບຮອງ. ສີ່, ພາຍຫຼັງສະພາປະຊາຊົນແຂວງຈຳປາສັກຮັບຮອງແລ້ວ, ປະທານຄະນະກຳມະການປົກຄອງແຂວງຈຳປາສັກ ສະເໜີການປ່ຽນຊື່ນະຄອນຫາລັດຖະບານ ໂດຍຜ່ານຄະນະຈັດຕັ້ງສູນກາງພັກ ເພື່ອພິຈາລະນາ. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຊາບ ປະຕິບັດຕາມແຈ້ງການສະບັບນີ້. ຫົວໜ້າຄະນະຈັດຕັ້ງສູນກາງພັກ ນ. ສີໄສ ລືເດດມູນສອນ. ເຈົ້າ, ຂໍອະນຸຍາດອ່ານຈົນຈົບເຈົ້າທ່ານຜູ້ຊົມ ເນື່ອງຈາກວ່າເຮົາກໍຢາກໃຫ້ທ່ານຜູ້ຊົມຫັ້ນໄດ້ເຫັນໃຈຄວາມໃນການແຈ້ງການຂອງເພິ່ນ ວ່າຈຸດປະສົງຂອງເພິ່ນເພື່ອຫຍັງປະມານນັ້ນເຈົ້າທ່ານຜູ້ຊົມ. ຕາມເບິ່ງນີ້ກໍເພື່ອວ່າເພິ່ນໃຫ້ກຽດຊື່ຂອງທ່ານປະທານຄຳໄຕ ສີພັນດອນເນາະ ໃຫ້ກຽດວ່າຊັ້ນຊະ ເນື່ອງຈາກວ່າຕາມທີ່ຂ້າພະເຈົ້າຮູ້ເລັກໆນ້ອຍໆນີ້ກໍຄື ປະທານຄຳໄຕ ສີພັນດອນນີ້ ເພິ່ນເອງກໍເກີດຢູ່ທີ່ພາກໃຕ້ຂອງລາວ ເມືອງໂຂງເນາະເຈົ້າທ່ານຜູ້ຊົມ ແຂວງຈຳປາສັກ ແລະ ແນ່ນອນເຈົ້າ ແຂວງຈຳປາສັກ ເມືອງເອກນີ້ກໍຖືວ່າແຕ່ກີ້ແມ່ນເປັນເມືອງປາກເຊເນາະ ເປັນເມືອງເອກ ແຕ່ວ່າເພິ່ນກໍມາປ່ຽນອີກເທື່ອໜຶ່ງ ກໍຄືຈາກເມືອງປາກເຊມາເປັນນະຄອນປາກເຊ. ສະນັ້ນ ແນ່ນອນເປັນເມືອງຫຼວງຂອງທາງແຂວງຈຳປາສັກ. ຄັນຊິເວົ້າແລ້ວແມ່ນເປັນຈຸດຍ່ານເສດຖະກິດທຸກຢ່າງຫັ້ນແຫຼະເຈົ້າ ແມ່ນຢູ່ທີ່ເມືອງປາກເຊເນາະ ນະຄອນປາກເຊ. ເພິ່ນຈຶ່ງປ່ຽນຊື່ຈາກນະຄອນປາກເຊ ໃຫ້ມາເປັນນະຄອນຄຳໄຕ ສີພັນດອນ. ນີ້ເພິ່ນກຳລັງຄົ້ນຄວ້າທີ່ຈະປ່ຽນຊື່ ຕອນນີ້ຍັງບໍ່ທັນໄດ້ປ່ຽນເທື່ອເດີເຈົ້າ. ເພິ່ນກຳລັງຈະປ່ຽນເນາະ ສະນັ້ນເພິ່ນກໍເຮັດແຈ້ງການນີ້ເຖິງທຸກໜ່ວຍງານທີ່ກ່ຽວຂ້ອງ ແລ້ວກໍມາຜ່ານລັດຖະບານອີກເທື່ອໜຶ່ງເຈົ້າທ່ານຜູ້ຊົມ. ເອົ້າ ທ່ານຜູ້ຊົມຄິດວ່າຈັ່ງໃດກໍອະນຸຍາດຄອມເມັນໂດຍການສັງສັນດ້ວຍ ຢູ່ທີ່ກ້ອງຄອມເມັນເນາະເຈົ້າ. ນີ້ກໍຖືວ່າເປັນຂ່າວໆລ່າສຸດທີ່ທາງແອດມິນນຳມາຝາກມາຕ້ອນກັບທ່ານຜູ້ຊົມ. ນະຄອນປາກເຊກຳລັງຈະກາຍເປັນນະຄອນຄຳໄຕ ສີພັນດອນ. ຂໍຂອບໃຈທີ່ຕິດຕາມຮັບຊົມ. ສະບາຍດີ.